ສະບາຍດີ ຜູ້ນີ້ບໍ່ພໍ່ນະ? ໂດຍ ອໍ ລົມພີ່ນ້ອງເອີຍ ພີ່ນ້ອງເອີຍ ຫາກະເຫັນລາວຄັ້ງແລກນີ້ ບໍ່ເຫັນຈັກເທື່ອ. ຂໍໂທດ ຊື່ແນວໃດເຈົ້າ? ຊື່ໄຊຄັບ. ຊື່ໄຊ ອາຍຸເທົ່າໃດແຫຼະ? ກໍ 39. 39 ປີ ເປັນໄລ່ເລ່ຍກັບລຸງເຮີມເດ້ພີ່ນ້ອງ ລຸງເຮີມ ໄລ່ເລ່ຍກັນ. ອັນບ້ານອີ່ຫຼີນະ ບ້ານເກີດອ້າຍອີ່ຫຼີນະ ຢູ່ຈັງຫວັດ? ຢູ່ໂຄລາດ. ຈັງຫວັດໂຄລາດ. ອັນນັ້ນຄັ້ງແນ່ບໍ່ເອື້ອຍ ຊິແຕ່ງງານອີ່ຫຍັງກັນຄັ້ງແນ່ບໍ່? ມັນກໍຕ້ອງແຕ່ງແນ່ເນາະ. ກໍແຕ່ງຫັ້ນແຫຼະເນາະ ຮີດລາວ. ຄັນວ່າມີເງິນມັນກໍຕ້ອງ ມີເງິນກໍຢາກແຕ່ງ ເຮັດດອງໃຫຍ່ຫັ້ນແຫຼະ ອັນນີ້ຂໍຊື່ໆ ຍັງບໍ່ໄດ້ເຮັດດອງໃຫຍ່. ເອື້ອຍເຮັດດອງມາເທື່ອໜຶ່ງແລ້ວບໍ່? ແມ່ນ. ເຮັດແລ້ວເນາະ. ພໍເດັກນ້ອຍ ກໍເຮັດນັ້ນ. ອັນເວົ້າຍັງຄ່າສິນສອດຫຍັງຍັງບໍ່ໄດ້ເວົ້າກັນບໍ່? 40000 ຍັງບໍ່ໄດ້. ພີ່ເອີຍ ເອີ້ນນຳມານັ່ງ ນັ່ງຫັນໜ້າໃກ້ໆ. ຍັງບໍ່ໄດ້ແຕ່ງ ຍັງບໍ່ໄດ້ຖອກເງິນ. ຍັງບໍ່ໄດ້ຖາມລາວຈັກເທື່ອເດ້ນີ້ ບ່າວລີກໍໄດ້ພີ່ນ້ອງເອີຍ. ໂດຍ. 40000. ຄັບ. ມີທອງບໍ່? ມີຄຳບໍ່? ບໍ່. ມີເທົ່າ 40000 ຫັ້ນບໍ່? ໂດຍ. ມາ. ໂອ້ ພີ່ນ້ອງເອີຍ 40000 ນີ້ໃຫ້ເບິດເລີຍ. ເອົາມາເລີຍນະ. ເອົາແລ້ວ. ມາ ພີ່ນ້ອງມາ ເປີດພາບມາວັນນີ້ກໍມືດຟ້າມືດຝົນ ພີ່ນ້ອງເອີຍເນາະ. ມືດຈະຄືຝົນຕົກ ທາງມາທີ່ນີ້ກໍໄດ້ ພີ່ນ້ອງເອີຍເນາະ. ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ແລະ ສະຫວັດດີກັນຢູ່ເຮືອນນ້ອງບຸນທະວີ ນ້ອງສາຍຟ້າເນາະ ພີ່ນ້ອງເນາະ. ຫ່າງຫາຍກັນໄປດົນນານພໍສົມຄວນ. ບ່າວລີເຂົ້າມາເບິ່ງມາຢ້ຽມມາຢາມເພິ່ນກ່ອນເນາະ ບໍ່ໄດ້ມາແຕ່ດົນແຫຼະ ຕັ້ງແຕ່ກ່ອນລົງລາວໃຕ້ ມາເບິ່ງກ່ອນເນາະ ເລື່ອງເຮືອນເລື່ອງຊານເຮົາໄປຮອດໃສແນວໃດຈັ່ງໃດແຫຼະ. ເພາະວ່າບ່າວລີຍັງເຫຼືອເງິນຢູ່ 6000 ປະມານ 6000 ຖ້າເປັນເງິນບາດເນາະ ໃຫ້ເພິ່ນ. ສະບາຍດີ. ຢູ່ເຮືອນກັບໃຜລູກ? ຢູ່ເຮືອນກັບແມ່. ກັບແມ່. ໂດຍ. ກັບໃຜອີກ? ກັບພໍ່ກັບນ້ອງ. ກັບພໍ່ກັບນ້ອງ. ໂດຍ. ສະບາຍດີ ສະບາຍດີນະແມ່. ເດ້ ມັກຖາມຫາເຈົ້າ. ຮະ? ເດ້ ມັກຖາມຫາ ມັກຖາມຫາ ຖາມຫາບໍ່? ເຈົ້າວ່າບ່າວລີສາຍບຸນ ບ່າວລີສາຍບຸນ. ບ່າວລີ ບ່າວລີ ສະບາຍດີນະແມ່. ສະບາຍດີດູນະ. ສະບາຍດີ. ໂອ້ ຮະ? ສາວຈັບ. ໂອ້ ພາຍຸມາ ຜູ້ສາວຈັບ. ລົດຄືແປ້ນແທ້. ໂອ້ຍ ສາວໃສຊິຈັບ. ພາຍຸເຂົ້າບາດນີ້ພີ່ນ້ອງເອີຍ. ຝົນຕົກ. ຮະ? ໂທ້ ແລ້ວບໍ່? ອ້າຍເຈົ້າໄປໃສ? ໄປຫຼິ້ນແຫຼະ. ໂທ້ ມາລະບາດນີ້. ເອົ້າ ກະຕູບເຈົ້າຊິລອດບໍ່ລະ ກະຕູບເຈົ້າບາດນີ້? ບ່າວຕຽງມາ. ຮະ? ບ່າວຕຽງມາບໍ່? ໂດຍ ບ່າວຕຽງມາໄປເລີຍ. ເມືອປ້າແລ້ວ. ສະບາຍດີເດີ ເດີ ສະບາຍດີ ສະບາຍດີປີໃໝ່. ສະບາຍດີ. ຜູ້ນີ້ບໍ່ພໍ່ນະ? ໂດຍ ໂດຍ. ອໍ ລົມພີ່ນ້ອງເອີຍ ຄັກອີ່ຫຼີເນາະນີ້ບາດນີ້. ບຸນທະວີບໍ່ຢູ່ຊ້ຳຕິ? ໂດຍ ໄປຫຼິ້ນນຳໝູ່ໄວ້ເປັນຄ່ຳແລ້ວອອກມາ. ລົມບາດນີ້ພີ່ນ້ອງເອີຍ. ໂອ້ ລົມແຮງ ມີແຕ່ລົມ ບໍ່ມີຝົນ. ຂີ້ຝຸ່ນ ຝຸ່ນເຂົ້າຕາເບິດ. ຄັກບາດນີ້ພີ່ນ້ອງເອີຍ. ເຕັມໜ້າຫຍັງ ເກັບຂະຫຍະນີ້ ລົງເກັບລົງຢາງ. ມັນຊິລອດບໍ່ລະ ກະຕູບເຈົ້າມາແລງນີ້? ລອດຢູ່ດອກ. ພີ່ນ້ອງເອີຍເນາະ. ແມ່ປ້າເມືອແລ້ວ. ຮະ? ໃຜ? ນະ ໃຜ? ແມ່ປ້າ. ແມ່ປ້າເຈົ້າ. ໂອ້ ແມ່ຄົນເຮັດເຮືອນນະ. ແມ່ປ້າ ແມ່ປ້າ. ດຽວບ່າວຕຽງຫາກອອກເມືອກີ້ນີ້ຕິ? ໂດຍ. ເບິ່ງ ຂໍໂທດເດີ ເດີ. ບໍ່ໄດ້ໄປເຮັດວຽກບໍ່ຊະ? ບໍ່ໄດ້ພາກັນໄປເຮັດວຽກບໍ່ຊະ? ບໍ່. ຮະ? ຢຸດ ແວ່ນຕາ. ພີ່ມາພີ້ກໍໄດ້ ເອື້ອຍມາ ມາເຮືອນເຈົ້າພີ້ມາ. ມັນຄວັນຢູ່ນີ້ພີ່ນ້ອງເອີຍ ຄວັນອີ່ຫຼີ. ຊິພາກັນມານັ່ງຢູ່ພີ້ກໍໄດ້. ມາຢ້ຽມມາຢາມຊື່ໆດອກ ບໍ່ໄດ້ມາແຕ່ດົນເລີຍ. ໂດຍ. ຮະ ເອີຍ ເນາະ ມາເທື່ອໜຶ່ງ. ບໍ່ອີກ ພີ່ນ້ອງເອີຍເນາະ ດິນຍັງບໍ່ໄດ້ມາບໍ່ເອີຍ ເປັນຈັ່ງໃດ? ຍັງ. ເພິ່ນຍັງບໍ່ຈົກແຖວນີ້ແຫຼະກໍບໍ່ໄດ້. ບໍ່ຕຽງເວົ້າວ່າ ບອກວ່າກໍໄດ້ຊື້ອິດມາ ຊິຊື້ປູນຊື້ອິດມາໃຫ້ ຊື້ດິນບລັອກມາໃຫ້ລາວວ່າ ມາ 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 ເອົາໄວ້ເຫຼັກນັ້ນລູກ ມັນແຮງບົກ ມາ. ດຽວນັ່ງກ່ອນ ຊິຖາມຈັກໜ່ອຍ ເພິ່ນວ່າ ຜູ້ນີ້ຊິກໍ່ເອງ. ຈະກໍ່ເປັນບໍ່? ແມ່ນ ລາວເປັນ. ດີແຫຼະ ຄັນກໍ່ເປັນ. ລາວວ່າລາວຊິຄ່ອຍເຮັດໄປ ລາວວ່າ ບ່າວຕຽງເວົ້າວ່າ ຊື້ມາໃຫ້ກໍ່ໄປນຳ ລາວເວົ້າ. ລາວກໍ່ເປັນ ບໍ່ຈ້າງກໍຢ່າສ້າງນະ ລາວເປັນເຮັດ. ແຮງ ເທພື້ນນີ້ລາວກໍເປັນເຮັດນີ້ກໍ. ແຮງດີແລ້ວ ມັນຈັ່ງບໍ່ໄດ້ຈ້າງ. ລາວວ່າມັນເສຍເງິນຫຼາຍ ລາວວ່າ ຄັນເຮົາບໍ່ມີງົບຫຼາຍ ລາວວ່າ ໂດຍ. ແມ່ນ ແມ່ນ ແມ່ນ. ລາວວ່າຄັນຈ້າງຄົນນັ້ນຊື້ເຄື່ອງນະ 20,000 ສົມມຸດວ່າລາວວ່າ ແລ້ວກໍຈ້າງຊ່າງອີກກໍ 20,000 ນະ ໂອ້ຍ ລາວວ່າມັນກໍໝົດຫຼາຍ ມັນທົບເຄິ່ງລາວ. ຄັນເຮົາຊື້ເຄື່ອງອຸປະກອນນັ້ນ 20,000 ນັ້ນ ມາເຮັດເອງນັ້ນຢາກແລ້ວ ລາວວ່າ. ແມ່ນ. ກໍ່ ຊິກໍ່ຂຶ້ນກ່ອນບໍ່? ແລ້ວລາວເວົ້າວ່າໃຫ້ກໍ່ໄປນຳວະ. ແລ້ວຫຼັງຄາຈະມຸງນຳຫຼັງບໍ່ ຫຼືວ່າຈັ່ງໃດ? ແນວນັ້ນລາວວ່າບໍ່ຮູ້ນຳລາວໄດ໋. ລາວເວົ້າວ່າຊິໃຫ້ເຈົ້າກໍ່ ອາ ໄດ້ບໍ່ອ້າຍ ວ່າໄດ້ຢູ່ລາວວ່າ. ເບົາລີກໍ ກ່ອນຈະທຳໃຫ້ມຸງໃຫ້ກ່ອນ ມຸງກ່ອນກໍໄດ້ ເຮັດໄດ້ກໍໄດ້. ຮະ? ໄມ່ໃຊ່ເວົ້າຍາວນະ. ເວົ້າພື້ນມັນ ເງິນທອງເຮົານີ້ມັນກໍບໍ່ຫຼາຍນີ້ແຫຼະ ຄືເວົ້ານີ້ແຫຼະ. ລາວວ່າຄັນມຸງ ເພາະວ່າຍັງບໍ່ໄດ້ເງິນຫຼາຍ ລາວວ່າ. ແມ່ນ ງົບມັນຍັງບໍ່ຫຼາຍ ລາວວ່າ. ແມ່ນຢູ່ ແລ້ວກໍ່ໄປນຳ ລາວວ່າ. ໄອ້ຄັນລົດເນີ້ຍ ມັນຫຼາຍ. ຢ່າດອກ ດຽວເຮົາຊິຄຸຍກັບບ່າວຕຽງເອງດອກຊັ້ນນະ. ໂດຍ ດຽວເຮົາຊິຄຸຍກັນເອງດອກ. ເຫັນລາວມາ ລາວເວົ້ານຳຫວ່າງໃດນີ້ເດີ. ກໍ່ເປັນເນາະ. ແມ່ນ ເປັນ. ດີແຫຼະພີ່ນ້ອງ. ມຸງຫຼັງຄາໄດ້ບໍ່? ເປັນໄດ໋. ມຸງຫຼັງຄາກໍເປັນ. ລາວກໍເປັນຫຼັງຄາ. ຄັນເຮົາໄດ້ເຮັດຫຼັງຄາເຊື່ອມນະ ລາວກໍເປັນ. ເຈົ້າ ເຈົ້າ ເຈົ້າ. ພີ່ນ້ອງເອີຍເນາະ ເບົາລີຈົນໄປກ່ອນ. ໃຜດຽວນີ້ ໃຜດຽວນີ້ບໍ່? ເບົາລີ ພຽງບ່າວຕຽງແຫຼະນະ. ເວົ້າໄທອີກແລ້ວ. ນັ້ນໄງໄປແລ້ວ ນັ້ນໄງໄປແລ້ວ. ເອີຍ ໄປທາງເໜືອບໍ່ ໄປທາງໃດ? ໄປທາງໃດ ໄປທາງໃດ ພີ່ນ້ອງເອີຍເນາະ. ລາວ ອ້າຍກໍຟັງລາວຮູ້ເລື່ອງເບິດບໍ່? ໄດ້ເບິດເລີຍບໍ່? ໄດ້. ລາວກໍເປັນ. ພີ່ນ້ອງເອີຍ ຫາກະເຫັນລາວຄັ້ງແລກນີ້ ບໍ່ເຫັນຈັກເທື່ອ. ຂໍໂທດ ຊື່ແນວໃດເຈົ້າ? ຊື່ໄຊຄັບ. ຊື່ໄຊ. ອາຍຸເທົ່າໃດແຫຼະ? ກໍ 39. 39 ປີ ເປັນໄລ່ເລ່ຍກັບລຸງເຮີມນະພີ່ນ້ອງ. ລຸງເຮີມ ໄລ່ເລ່ຍກັນ. ອັນບ້ານອີ່ຫຼີນະ ບ້ານເກີດອ້າຍອີ່ຫຼີນະ ຢູ່ຈັງຫວັດ? ຢູ່ໂຄລາດ. ຈັງຫວັດໂຄລາດ. ໂອ້. ຢູ່ໂຄລາດ ຈັງຫວັດພີສັງ ໃຜຊິຮູ້ ຈັງຫວັດພີສັງແຫຼະນະ? ຈັງຫວັດໂຄລາດ. ຈັງຫວັດນະຄອນລາຊະສີມາເນາະ. ແມ່ນແລ້ວເນາະ. ແຕ່ວ່າເຮົາມັກເອີ້ນໂຄລາດ. ໂຄລາດ ເນາະ. ໂດຍ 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 ກໍໄດ້ ຢ່າດື້ຫຼາຍ. ແລ້ວຊິ ອັນ ຂໍໂທດ ແລ້ວຊິມາຢູ່ພີ້ເລີຍບໍ່ເຈົ້າ ຫຼືວ່າໄປໆມາໆບໍ່ ຫຼືວ່າຈັ່ງໃດ? ຊິມາ ແລ້ວກໍຈະມາຢູ່ນີ້ ມາທຳນາກ່ອນ ນາແລ້ວກໍໄປພໍໄດ້ ແລ້ວກໍຈະໄປທຳງານຢູ່. ໂດຍ ໂດຍ ຊິອັນນັ້ນຄັກແນ່ບໍ່ເອື້ອຍ ຊິແຕ່ງງານອີ່ຫຍັງກັນຄັກແນ່ບໍ່? ມັນກໍຕ້ອງແຕ່ງແນ່ເນາະ. ກໍແຕ່ງຫັ້ນແຫຼະເນາະ ຮີດລາວ. ຄັນວ່າມີເງິນມັນກໍຕ້ອງ ມີເງິນກໍຢາກແຕ່ງ ເຮັດດອງໃຫຍ່ຫັ້ນແຫຼະ ອັນນີ້ຂໍຊື່ໆ ຍັງບໍ່ໄດ້ເຮັດດອງໃຫຍ່. ເອື້ອຍເຮັດດອງມາເທື່ອໜຶ່ງແລ້ວບໍ່? ແມ່ນ. ເຮັດແລ້ວເນາະ. ພໍເດັກນ້ອຍ ກໍເຮັດນັ້ນ. ອັນເວົ້າຍັງຄ່າສິນສອດຫຍັງຍັງບໍ່ໄດ້ເວົ້າກັນບໍ່? 40,000 ຍັງບໍ່ໄດ້. ພີ່ເອີຍ ເອີ້ນນຳມານັ່ງ ນັ່ງຫັນໜ້າໃກ້ໆ. ຍັງບໍ່ໄດ້ແຕ່ງ ຍັງບໍ່ໄດ້ຖອກເງິນ. ຍັງບໍ່ໄດ້ຖາມລາວຈັກເທື່ອເດ້ນີ້ ບ່າວລີກໍໄດ້ ພີ່ນ້ອງເອີຍ. ໂດຍ. 40,000. ຄັບ. ມີທອງບໍ່? ມີຄຳບໍ່? ບໍ່. ມີເທົ່າ 40,000 ຫັ້ນບໍ່? ໂດຍ. ມາ. ໂອ້ ພີ່ນ້ອງເອີຍ 40,000 ນີ້ໃຫ້ເບິດເລີຍ. ເອົາມາເລີຍນະ. ເອົາແລ້ວກໍມາໃຊ້ນຳກັນ. ເອົາມາເປັນທຶນເປັນຮອນນັ້ນແຫຼະເນາະ. ໂດຍ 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 ພີ່ນ້ອງ. ອັນ ຂໍໂທດເດີ ຄືອ້າຍນີ້ເຄີຍມີຄອບຄົວມາກ່ອນແລ້ວບໍ່ຄັບ? ເຄີຍມີລູກບໍ່? ບໍ່. ໂອ້ ແຕ່ວ່າເຄີຍແຕ່ງງານມາແລ້ວເນາະ. ພີ່ນ້ອງເອີຍ ອັນພໍ່ແມ່ຢູ່ພຸ້ນກໍຍັງມີຢູ່ບໍ່? ບໍ່. ເພິ່ນເສຍເບິດ. ແຕ່ວ່າເອື້ອຍນີ້ມີແຕ່ພໍ່ຕູ້ ມີແຕ່ພໍ່ ແລ້ວກໍແມ່ ແມ່ເສຍແລ້ວ ແມ່ນ້າແຫຼະເນາະ. ແມ່ນ ແມ່ໃໝ່ເດ້ ເຂົາເອີ້ນ. ເພິ່ນໄປເອົາເມຍໃໝ່ເດ້. ໂດຍ ກໍໄປຢ້ຽມລາວຢູ່ເທື່ອໜຶ່ງໃນເຮືອນ. ໂດຍ. ໄປ ອັນ ໄປກັບບ່າວຍາວ ອັນ ໄປຄຸຍເອົາຜູ້ໃຫຍ່ມາຄຸຍກັນຄັກແນ່ລະບໍ່ກັບອ້າຍລາວ? ແມ່ນ ຂ້ອຍກໍຮອດພີ່ຮອດນ້ອງຂ້ອຍໝົດແຫຼະ. ເວົ້າແລ້ວກໍມາເວົ້າຄ່າສິນສອດຄ່າດອງກັນເນາະ. ເຂົາກໍເວົ້າວ່າ ຢູ່ໄປກ່ອນ ຄັນມີຈັ່ງເຮັດ ເຂົາວ່າ. ເຂົາກໍຢາກໃຫ້ເຮັດນັ້ນແຫຼະ ຫາກຍອມນີ້ແຫຼະເນາະ ບໍ່ມີເຮັດນີ້ນະ. ໂດຍ ໂດຍ ໂດຍ. ອ້າຍນ້ອງກໍເວົ້າວ່າ ຢາກໃຫ້ເຮັດ ເຂົາວ່າຢາກໃຫ້ແລ້ວ ເຂົາວ່າເຮັດດອງເຮັດຫຍັງກໍ ຫາກກໍເວົ້າວ່າເຮົາຍັງບໍ່ມີ ວ່າເຮົາຫາໄດ້ກ່ອນ ວ່າ ບໍ່ເປັນຫຍັງ ເຂົາຄັນຮັກແພງກັນໄປ ຢູ່ກັນໄປກ່ອນ ເຂົາວ່າ. ໂດຍ ໂດຍ ພີ່ນ້ອງ ຈັກເດືອນແລ້ວຢູ່ນຳກັນນີ້? 2 ປີແລ້ວ. ແມ່ນບໍ່? ແມ່ນແຫຼະ ມີແຕ່ລາວສົ່ງເງິນມາໃຫ້ກິນແຕ່ເກົ່າ ກໍ 2 ປີກວ່າຄົບນະ ສົບກັນ 2 ປີປາຍ. ໂອ້ ມີແຕ່ລາວເລີຍ ໄອ້ນ້ອງ ເຮົາມາຫາເອື້ອຍທຳອິດກັນ ອັນນີ້ກັນລະບໍ່? ຄົບກັນແລ້ວ ຄົບກັນແລ້ວ ຄຸຍກັນແລ້ວ. ໂອ້ຍ ແຕ່ວ່າຍັງບໍ່ໄດ້ເຄີຍມາຫາກັນ ຍັງບໍ່ທັນເຄີຍມາຫາກັນ. ບໍ່. ເຫັນກັນໃນ ທາງເຟສນີ້ແຫຼະ ເຟສທາງລາຍນະ. ໂດຍ ໂດຍ. 2 ປີກວ່າບໍ່ໄດ້ຄົບກັບລາວ ຫາກລາວຝາກເງິນມາໃຫ້ໃຊ້ນີ້ແຫຼະ. ຝາກເງິນມາໃຫ້ກິນກັບລູກນີ້ແຫຼະ ແຕ່ລະເດືອນ. ໂດຍ ອັນ ຂໍໂທດເດີອ້າຍເດີ ອັນຄ່າສິນສອດເມຍຜູ້ເກົ່າອ້າຍເທົ່າໃດ? ໄດ້ແຕ່ງງານກັນເອງບໍ່? ຖາມກັນ ຖາມໄດ້ຢູ່ບໍ່? ເທົ່າໃດ ເທົ່າໃດ ເທົ່າໃດ? ກໍແສນກວ່າ. ແສນປາຍ ແສນກວ່າ ເມຍລາວເນາະ. ໂອ້ ເອົາຄົນຈັງຫວັດດຽວກັນຫັ້ນບໍ່? ຢູ່ໂຄລາດນຳກັນຫັ້ນບໍ່? ບໍ່ ອັນນັ້ນກໍເຂົາ ແມ່ເດ້ ຢູ່ອຳເພີນາດີ. ແມ່ເດ້ ອຳເພີນາດີ. ຢູ່ຈັງຫວັດຫຍັງ? ກໍນາດີຄັບ ນາດີ. ອຳເພີນາດີ ຈັງຫວັດຫຍັງແຫຼະ? ຈັງຫວັດປາຈີນ. ປາຈີນບູລີ. ປາຈີນບູລີ. ໂອ້ ບ້ານໄດ້ລູກຂ້ອຍໄດ້ອີ່ ອັນນີ້ມັນເຫັນເຮືອນເມຍເກົ່າແລ້ວນະ. ບໍ່? ມັນໄປນຳພໍ່ມັນນີ້ ໄປນຳ ໄປເອົາເຄື່ອງ ເອົາເຄື່ອງນົງນັ້ນແຫຼະ ເຂົາເອົາໃຫ້ປະກັນເລີຍ. ອັນເລີກກັນບໍ່ ຫຼືວ່າລາວຕາຍ? ເລີກກັນແລ້ວ ເລີກກັນເນາະ. ເລີກກັນແລ້ວ ບາດນີ້ລາວແລ້ວຍັງບໍ່ເອົາເຄື່ອງນົງມາ ແລ້ວບາດນີ້ໂງ່ໄປ ລົງໄປຢູ່ ລົງໄປກັບຂ້ອຍນີ້. ເອົາ ສະແດງວ່າຫາກັນເລີກກັນນີ້ບໍ່? ຊິໄປເຮັດງານນີ້. ຂົບອະໄລໄປວ່າໄກນະ. ຈັກນຳລາວແລ້ວ ຂ້ອຍກໍບໍ່ຮູ້. ປີກໍປີກວ່າ ປີກວ່າແລ້ວ. ບາດນີ້ເຄື່ອງນຸ່ງນະບໍ່ໃຫ້ ແຕ່ກີ້ນັ້ນບໍ່ຍອມໃຫ້ເນາະ ແລ້ວບາດນີ້ລາວແລ້ວມາຢູ່ນຳຂ້ອຍແລ້ວ ມາຮັບເອົາຂ້ອຍແລ້ວ ລາວລົງໄປແລ້ວ ລາວໄປເອົາ ໄດ້ເອົາອີ່ອັນນີ້ໄປນຳ ມັນຮູ້ໝົດເມຍກະ ມັນເຫັນໝົດອີ່. ອັນເມຍລາວຜູ້ເກົ່າກັບແມ່ເຈົ້າໃຜງາມລູກ? ແມ່ເຈົ້າງາມກວ່າ. ເຖົ້າໄດ໋ ມັນເວົ້າອີ່ແມ່ເອີຍ ເຖົ້າເມຍ. ຖາມແຊວເອື້ອຍລາວກ່ອນ ພີ່ນ້ອງເອີຍນະ ເຖົ້າບໍ່? ແມ່ເຈົ້າງາມກວ່າ. ເອີຍ ເມຍ ໄດ້ເມຍ ເມຍເຈົ້າກໍມີ. ແລ້ວເວົ້າໄປແລ້ວບາດນີ້ ເມຍລາວກໍ ມີແຫຼະ ເມຍລາວກໍຢູ່ເຮືອນພຸ້ນ. ມັນຊິບໍ່ມີເມຍລາວແຮ່ງງາມ. ພີ່ນ້ອງ ເຫັນບໍ່ ລູກລາວກໍຂາວ ລູກລາວ. ແສນປາຍ ມີທອງບໍ່ຄັບຢູ່ພຸ້ນ? ບໍ່ມີທອງເນາະ. ເພາະວ່າບໍ່ຄ່ອຍຮູ້ຄ່າດອງ ຄົນໄທເນາະ ຢູ່ໄທປານໃດເດ້ ເຮົາກໍແມ່ນ ກໍຄືກັນນັ້ນແຫຼະ. ອັນແສນປາຍນີ້ແລ້ວແຕ່ບໍ່ ແລ້ວແຕ່ຖານະເຮົາເວົ້າກັນບໍ່? ບາງຄົນແພງກວ່າຫັ້ນກໍມີບໍ່? ມີ. ໂອ້ 4 ແສນ 5 ແສນ. ເພິ່ນກິນ. ໂອ້ໂຫ ໂອ້ ມາບັກດຳໄປຫາດົມ ໄປດົມລົດແລ້ວມັນຈື່ເດ້. 4-5 ແສນບາດກໍມີ ກໍມີຫັ້ນແຫຼະ. ໄດ້ ດຽວເຂົາຟັງເພງບໍ່? ເຂົາຟັງເພງ. ເດີນທາງຈາກນີ້ໄປບ້ານອ້າຍຈັກຊົ່ວໂມງ? ໂຄລາດ ໂອ້ ໄກເຕີບເດ້ເນາະ. ໂອ້ຍ ເດີນທາງຈາກນີ້ໄດ້ ບໍ່ວ່າທີ່ເຫິງປານນັ້ນບໍ່? ແມ່ນແລ້ວ ຂ້ອຍໄປມາແລ້ວ ສອງມື້ສອງຄືນ. ກິນເບຍ ບໍ່ວ່າ ເຮົານັ່ງລົດທົວໄປຄືວ່າບໍ່ໄດ້ ຂີ່ລົດສາຍທາງ. ບໍ່ແລ້ວ ຊຸຂ້ອຍນັ້ນມັນຖືກຊ່ວງອັນແບບວ່າບໍ່ທັນລົດເຂົາ ຄັນວ່າຖືກຊ່ວງອັນຄິວໜຶ່ງຄິວສອງກໍ ອັນນີ້ຊຸຂ້ອຍໄປແລ້ວມັນບໍ່ຖືກຄິວແບບນັ້ນ ແບບເຮົາໄປແຕ່ພີ້ມັນ ກໍລອບກໍ 5 ທຸ່ມ 5 ທຸ່ມມັນກໍແຈ້ງແລ້ວລະ. ບາດນີ້ໄປອີກ ບາດນີ້ກໍບໍ່ທັນອີກ ແບບເຮົາບໍ່ຈັກຄາວເດ້ ເຮົາບໍ່ເຄີຍໄປ. ຄັນເອົາລົດເຮົາໄປນີ້ຈັກເຫິງແຕ່ບໍ່ຮອດ. ລົດເຈົ້າໄປນີ້ກໍມື້ກວ່ານີ້ແຫຼະຮອດ. ໄປເຖິງກໍປະມານກໍ 3 ຊົ່ວໂມງ. ເອີ 3 ຊົ່ວໂມງ. 4 ຊົ່ວໂມງ. ຄືລົດເຈົ້າເອງນີ້ມັນກໍໄວແລ້ວ ລົດສ່ວນໂຕ ໃຫ້ນີ້ລົດອັນທົ່ວນະ ເຂົາຈອດດຸໄດ໋. ເພາະວ່າ ຈອດດຸ. ເພາະວ່າໂຄລາດຈັງຫວັດໃຫຍ່ເດ້ພີ່ນ້ອງເນາະ. ຈອດຕາມສາຍທາງໄປເລື້ອຍໆ. ຈອດ ຕິດກັນກັບຂອນແກ່ນບໍ່ອ້າຍ? ຕິດກັນບໍ່ກັບຂອນແກ່ນ? ຕິດກັບຈັງຫວັດຫຍັງ? ຕິດຈັງຫວັດກໍໂຄລາດ ແລ້ວກະ ກໍ ຕໍ່ມາເປັນ ກໍອຸບົນ. ອຸບົນ. ອຸບົນແມ່ນແຫຼະ. ເອີ ບໍ່ຄ່ອຍຮູ້ປານໃດເດ້ ບໍ່ລີ ແຕ່ວ່ານັ່ງລົດໄປກຸງເທບຕະກີ້ກະ ເຂົາເຈົ້າໝົດຈອດຢູ່ຫັ້ນແຫຼະ ໂຄລາດ ໂຄລາດຢູ່ຫັ້ນແຫຼະ ກິນເຂົ້າຢູ່ຫັ້ນແຫຼະ. ນັ່ງແຕ່ມຸກດາຫານໄປ. ເອີ ຮອດໂຄລາດ. ແຕ່ວ່າບ້ານ ຂໍໂທດ ບ້ານຊ່ອງອ້າຍກໍບໍ່ໄດ້ມີຢູ່ ບໍ່ ມີແຕ່ຢູ່ນຳແມ່ບໍ່? ເຈົ້າກໍໄດ້ຢູ່ ກັບແມ່ກັບພໍ່. ໃຜຢູ່ນຳເພິ່ນຊະຕອນນີ້? ໃຜດູແລເພິ່ນ? ບໍ່ມີ. ບໍ່ມີ. ເພິ່ນເຖົ້າແລ້ວບໍ່ຊະ? ຊ່ຳໃດເພິ່ນ? ຊ່ຳບໍ່ພໍ່ຕູ້ນີ້? ເຈົ້າເຫັນແລ້ວລະບໍ່? ຊ່ຳພໍ່ຕູ້. ເຫັນແຕ່ເອື້ອຍລາວນັ້ນ ມີແຕ່ເອື້ອຍ. ກໍມີແຕ່ເອື້ອຍ. ເອື້ອຍສອງຄົນຜູ້ຍິງໝົດ. ເອີ ແມ່ນແລ້ວເນາະ ພໍ່ແມ່ຕາຍເຈົ້າບໍ່ເນາະ? ແມ່ນ. ເວົ້າລືມແລ້ວ ບໍ່ລີກໍໄດ້. ມີແຕ່ເອື້ອຍສອງຄົນນັ້ນແຫຼະ ເຂົາກໍມີຄອບຄົວ. ຄອບຄົວກັນເບິດ. ເອີ ເຂົາກໍຢູ່ ຜູ້ໜຶ່ງກໍລູກສອງຄົນ ບັດຜູ້ໜຶ່ງນະລູກສາມຄົນ ສອງຄົນ ແລ້ວກໍມີຫຼານ. ໂດຍ. ມີຫຼານຄົນໜຶ່ງ ແລ້ວກໍລາວກໍລູກສອງຄົນ ສາມຄົນ ສາມຄົນ. ໂອເຄ ໂອເຄ ພີ່ນ້ອງເອີຍເນາະ ກໍມາຖາມໄຖ່ອ້າຍລາວໜ້ອຍໜຶ່ງ ບໍ່ເຄີຍຖາມຈັກເທື່ອເດ້. ຮູ້ ເອື້ອຍກໍບອກເບິດແລ້ວວ່າເອື້ອຍມີລູກມີເຕົ້າຈັກຄົນ ກ່ອນຊິມາເອົາກັນນີ້. ບອກອັນນັ້ນເນາະ. ຢ້ານວ່າ ຄັນຕົວະເຂົາກໍ ຄັນຕົວະເຂົາກໍຮ້າຍແລ້ວ. ແຕ່ອ້າຍກໍຮັບໄດ້ເນາະ ບໍ່ວ່າຫຍັງ. ລົດບັກຊົມພູໄປສົ່ງເນາະ. ມີລູກສີ່ຄົນຫວາ? ເອົາກໍເອົາ ຄັນບໍ່ຕີລູກຫຼາຍ. ພີ່ນ້ອງເອີຍເນາະ ບາງຄົນບໍ່ໄດ້ເດ້ເນາະ ເອື້ອຍເນາະ. ບໍ່ໄດ້ເດ້ ຮັບບໍ່ໄຫວ. ບາງຄົນເຂົາກໍ ມີຄົນດຽວກໍບໍ່ໄຫວແລ້ວນະ ບາງຄົນ. ບາງຄົນ. ແຕ່ວ່າອ້າຍລາວຍັງວ່າໂອເຄ ລ້ຽງຊ່ອຍກັນດີແລ້ວ ພີ່ນ້ອງເອີຍເນາະ. ບັດນີ້ແຫຼະ ອັນບໍ່ໄດ້ໄປບໍ່ ສະໝໍ ຄືວ່າໄປເຮັດນ້ຳເຮັດອີ່ຫຍັງຢູ່ ຢ່າລະບໍ່? ເຂົາຈະ ມັນເປັນຈັ່ງໃດ? ມັນເປັນແບບໃດ? ເປັນຕາດອກ ຈ້າງຖືກເດືອນໜຶ່ງ 2300. 2300. ກິນເອງຢູ່ເອງໝົດ. ປາດໂທ້. ເຂົາຈ້າງຖືກ ເດືອນລະລ້ານປາຍ ລ້ານກວ່າເນາະ. ເຮົາເປັນເງິນກີບເຮົາກໍໄດ້. ເປັນເງິນກີບກໍລ້ານປາຍ ມັນບໍ່ກຸ້ມກິນ ແຕ່ວ່າມາໄລ່ແລ້ວ. ຊຸມອັນເຈົ້າເຮັດວຽກຢູ່ໄທ ສະເລ່ຍໄດ້ເດືອນເທົ່າໃດຊະ? ສອງຄົນ. ສອງຄົນ ໄດ້ຢູ່ບໍ່ ເດືອນລະໝື່ນປາຍ? ບາງມື້ກໍບໍ່ໄດ້ 300 ເນາະ. ບາງມື້ກໍໄມ່ໄດ້ ແບບວ່າເພິ່ນຕັດໄມ້ນັ້ນ ຕັດເອົາ ຕັດເປັນຫັ້ນນະ. ສອງຄົນນີ້ໄດ້. ອໍ ມັນບໍ່ໄດ້ ໄດ້ໜ້ອຍແທ້ນີ້ເນາະ. ບໍ່ແມ່ນຊິໄດ້ເງິນຄູ່ມື້ ສົມມຸດວ່າເຮົາໄປເຮັດມື້ນີ້ ພຸ້ນມື້ອື່ນ ພວກເຂົາເອີ້ນພຸ່ງນີ້ ຄົນໄທນະ ແບບວ່າໄມ້ເຂົ້າໂຮງງານ ພຸ່ງນີ້ເພິ່ນເລີຍບິນອອກ ຈັ່ງໄດ້ເງິນເຂົາ. ບັດມາ 200 ປາຍຜູ້ໜຶ່ງ ສອງຄົນກໍ 600 ໄປຈັ່ງຄັນມັນໄດ້ ບາງເທື່ອກໍສອງຄົນກໍ 500 ປາຍ 520 ບາງເທື່ອກໍບໍ່ໄດ້ຮອດ 300 ບໍ່ໄດ້ ມັນບໍ່ໄດ້ຕົງເລີຍ ບໍ່ຕົງວ່າໄດ້ວັນໜຶ່ງ 300 ມັນບໍ່ໄດ້. ແບບຄັນເຮົາອັນໄດ້ແບບໄມ້ກໍຄັນມັນໜັກແລ້ວໄດ້ຫຼາຍ ມັນໄດ້ຫຼາຍຕັນກໍໄດ້ຫຼາຍເງິນໄປຊັ້ນ ຄັນມັນບໍ່ໄດ້ກໍບໍ່ໄດ້. ໂອເຄ ໂອເຄ ພີ່ນ້ອງເອີຍ ດີແລ້ວ ຄັນອ້າຍເຮັດເປັນກໍພໍດີແລ້ວ ໃຫ້ຊິຄຸຍກັບບ່າວຕຽງ ຄັນວ່າຊິກໍ່ກໍຊິຫາຊື້ອຸປະກອນມາໄວ້ໃຫ້ ໂດຍ ໂດຍ ແລ້ວກໍກໍ່ ໂດຍ ໂດຍ ພີ່ນ້ອງເອີຍເນາະ ຊ່ອຍກັນເຮັດນັ້ນແຫຼະກັບເອື້ອຍລາວ ໂດຍ. ເພາະວ່າມັນຍາມຝົນນະ ຢູ່ກະຕູມນີ້ກໍວ່າ ເທກັນເປື້ອນແລ້ວເດ້ ປູນສອບດຽວນະ ຊຸຂວາເອົາໄປເທແລ້ວຫັ້ນເດ້. ເທນ້ຳກອກບໍ່? ແມ່ນ ເທວ່າ ໂອ້ຍ ວ່າຈະໜ້ອຍຝົນຕົກມັນລິນແລ້ວຍາກ ໂດຍ ໄດ້ໃຫ້ເພິ່ນນັ້ນເທເຈົ້ານີ້. ບລັອກຈັກກ້ອນຊິພໍ? ຈັກ 2000 ພໍບໍ່? ໂອ້ໂຫ 2000 ກ້ອນພໍບໍ່? ເວົ້າບໍ່ໄດ້ອີກເດ້ເນາະ. ກໍ 2000 ກ້ອນ 2000 ກ້ອນ ພໍບໍ່? ບໍ່ພໍບໍ່? ບໍ່ພໍ. ຂາດກໍຂາດແນ່ນອນ ຂາດກໍຂາດແນ່ນອນ ຂາດເຕັມທີ່ແລ້ວ ຂາດ ຄັນບໍ່ພໍກໍຈະໃຫ້ ພໍເນາະ. ພໍ ໂຕໝູແທ້ວ່າໂຕໃຫຍ່ 2500 ກ້ອນ ປະມານນັ້ນພຸ້ນແຫຼະພີ່ນ້ອງເອີຍ. 2500 ກໍບໍ່ເປັນຫຍັງ ຄ່ອຍເຮັດໄປ ກໍ່ໄປແຕ່ລະມື້ ຖ້າມັນກາງເວັນມັນແດດ ເຮົາກໍຢຸດ ກາງຄືນກໍກໍ່ເອົາ ແມ່ນ ກໍ່ກາງຄືນກໍໄດ້ ມີໄຟໂພ ເພາະວ່າເງິນນຳບ່າວຕຽງນັ້ນ ເພິ່ນເວົ້າມີ 6000 ແມ່ນ ລະນີ້ລາວເວົ້າ ນຳເຮົາກໍຍັງ 6000 ດຽວນີ້ນະ ຍັງສ່ຳເກົ່າຫັ້ນແຫຼະ ໂດຍ ກໍຍັງໝື່ນປາຍແຫຼະ ລາວເວົ້າວ່າເງິນນຳເຮົານະ 6000 ເດ້ເອື້ອຍ ວ່າ ເຈົ້າກໍ່ເປັນບໍ່ ວ່າຄັນວ່ານັ້ນກໍ່ເປັນ ຊິຊື້ອັນມາໃຫ້ກໍ່ ລາວວ່າຊື້ອັນດິນບລັອກ ຊື້ອັນມາໃຫ້ກໍ່ ຖາມເພິ່ນ ເຫຼືອ 12000 ລາວເວົ້າ 12000 ກັບເຮົານີ້ແຫຼະ 12000 ກັບບ່າວລີ້ນີ້ ເລ່ນຍັງຄົນລະ 6000 ລາວເວົ້າ ແມ່ນ ເອົາແລ້ວ ມາຖືກຫົວໄດ໋ ຖືກບ່າວລີ້ໄດ໋ ບໍ່ໄດ້ໄດ໋ ບໍ່ເຮັດລູກ ຢ່າດື້ ເນາະ ເອີຍ ກໍດີແລ້ວພີ່ນ້ອງ ກໍອີບາບຢູ່ ມັນໄດ້ຕັ້ງຂຶ້ນແລ້ວ ກໍຢາກໃຫ້ມັນແລ້ວ ໂດຍ ເນາະ ລາວວ່າມັນແຮງບໍ່ຄື ບໍ່ກ້າວ ບໍ່ຄືບຈັກເທື່ອ ລາວວ່າບ່າວອັນ ແມ່ນ ຢາກໃຫ້ມັນແລ້ວນີ້ແຫຼະ ພໍໄດ້ ຢ່າງໜ້ອຍກໍກໍ່ ແລ້ວກໍມຸງຫຼັງຄາກໍໂອເຄແລ້ວນະ ໂດຍ ກັບເທພື້ນ ບໍ່ໂບກກໍໄດ້ແລ້ວ ພໍໄດ້ນອນ ບໍ່ໂບກກໍໄດ້ແລ້ວ ແບບເຮົາມີເງິນຈັກໂບກອັນນັ້ນນະ ໂດຍ ເຮົາຢູ່ໄປກ່ອນແລ້ວ ມັນສະບາຍໄປແດ່ນະ ບ່າວລີ້ບໍ່ໄດ້ຫາວ່າຢາກໂບກ ຢາກພຽງບໍ່ ບໍ່ໂບກກໍຂຶ້ນກ່ອນກໍໄດ້ ໄດ້ ບັດເຮົາຫາໄດ້ ເຮົາຈັ່ງຄ່ອຍເຮັດໄປອັນນັ້ນນະ ເພາະວ່າກໍເກັບບາບເດັກນ້ອຍແຫຼະພີ່ນ້ອງ ຢູ່ກະຕູບ ປະປຽກໄປແລ້ວນີ້ ໂອ້ຍ ຫຼາຍ ແລ້ວເພິ່ນຈົ່ມຢູ່ ອີແມ່ ເຮືອນເຮົາຈະຄືບໍ່ໄດ້ແລ້ວ ຜູ້ໃດມາສຳພາດກໍເວົ້າ ຈັກແລ້ວແມ່ກໍບໍ່ຮູ້ແລ້ວໂລຍ ຈັກໜ້ອຍຜູ້ໃຫຍ່ໃຈດີເພິ່ນຖືກເລກ ເພິ່ນກໍຊ່ອຍເຈົ້າອີກວ່າແມ່ວ່າ ບ່າວຫວຽດກໍເວົ້າກັບບ່າວອັນ ພຽງແລ້ວວ່ານີ້ ບ່າວຫຍັງວະ ບ່າວລີ້ ແລ້ວຄຸຍກັນ ວ່ານີ້ເດ້ ເຂົາມານະ ຈັກບ່າວພຽງໃຊ່ບັກເທື່ອ ບ່າວຕູນບໍ່? ບໍ່ແມ່ນ ບ່າວລີ້ ບໍ່ແມ່ນ ອັນນີ້ກໍບ່າວລີ້ ບ່າວລີ້ ບ່າວພິຊັກວ່ານີ້ລະ ມາໃນກົກເຄາະນະ ຊ່ອງໄອ້ເນາະ ບ່າວລີ້ໄງ ບ່າວລີ້ ບໍ່ແມ່ນ ໂອ້ຍ ບ່າວພິຊັກມາວ່ານີ້ນະ ມາຕົວກ່ອນໝູ່ນະ ບໍ່ແມ່ນ ມານຳຫຼັງຊາວບຸນນະ ບ່າວຕ້າ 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 ໂອ້ຍ ຢາກຖືກເລກໄດ້ ຊິຊ່ອຍນ້ອງບຸນທະວີຢູ່ ບ່າວຕ້າກັບບ່າວຫວຽດ ບ່າວຕ້າກັບບ່າວຫວຽດ ຊາວບຸນ ບ່າວຕູນ ຊາວບຸນ ມາວ່າ ມາຖາມບ່າວລີ້ຍັງບໍ່ມາບໍ່ ວ່າຢ່າລາວຄາວຽກ ແລ້ວກໍມາແຕ່ປາກເຊເຮົາກໍໄດ້ ປາກເຊ ແລ້ວກໍມາຫຼິ້ນ ມາສົງການນັ້ນແຫຼະ ແລ້ວກໍແລ້ວ ບໍ່ໄດ້ໄປທາງໃດບໍ່ ຖ້າສົງການ ເອີຍ ຢ່າຊີ້ໜ້າລາວ ກໍໄປຊິຊີ້ຜູ້ໃຫຍ່ ບ່າວລີ້ສາຍບຸນຢູ່ນີ້ ສາດວ່າດື້ ແດດແລ້ວເດ້ບັດນີ້ ຫວຽດກັບບ່າວຕ້າເມືອແລ້ວ ກິນເຂົ້າແລ້ວບໍ່ຫຳມື້ນີ້? ກິນແລ້ວ ເຂົ້າກັບຫຍັງ? ກິນກັບແມງຊ້ອນ ເຄີຍກິນບໍ່ແມງຊ້ອນ? ອັນນີ້ລາວໃຕ້ນັ້ນໄດ້ເດ້ ແມງຊ້ອນ ໄດ້ກິນໄດ້ໂລກວ່າຄືນນີ້ ໂອ້ ໄປບໍ່ໄດ້ແລ້ວ ແມງຊ້ອນກົ້ນແຫຼມໆຫັ້ນລະວະ ແມ່ນ ມັນລະໄດ້ໄຂ່ເລີຍ ເຮົາໄດ້ກິນ ມັນກໍຍາກນີ້ ແລ້ວມັນແບດ ມັນບໍ່ຍາກ ມັນຍາກນຳແບັດ ຄັນມີແບັດນັ້ນຈອດ ອັນ ຮອດ 4-5 ໂມງນະ ໂອ້ຍ ໄດ້ຫຼາຍ ຄືນໜຶ່ງກໍເກືອບ 2-3 ໂລ ອັນນີ້ມັນໄດ້ ໄດ້ຄືນລະໂລກວ່າ ດີໆກໍລອງ ກໍແບັດມັນຢູ່ໄດ້ແຄ່ເຖິງແຄ່ 4-5 ທຸ່ມນີ້ ອັນເຮັດຫຍັງກໍບໍ່ເຂົ້າໃຈ ແມງ ເອົາແມງຊ້ອນບໍ່? ແມ່ນ ແມງຊ້ອນ ກໍແບັດກໍລູກ ເຮັດແບບໃດວະ ງົງເລີຍ ແບັດກໍລູກນ້ອຍ ໃຫ້ພາມາເບິ່ງໜ່ອຍຫາ ອັນນີ້ ວ່າບໍ່ເຄີຍເຫັນ ອັນໝ່ອງຈັບແມງຊ້ອນບໍ່ນີ້ວ່າຈັ່ງໃດ? ແມ່ນ ຊ່າງວ່າແທ້ ແລ້ວອັນບ່າວຕຽງວ່າເອົາແລ້ວວ່າ ເອົ້າ ເຈົ້າເອົາພຽງອັນນີ້ວ່າແມງຊ້ອນ ເຮີ້ຍ ບໍ່ເຮັດ ບໍ່ເຮັດລູກ ແລ້ວເຮົາເຮັດໄດ້ໃດບັດນີ້ ມັນຈຶ່ງຊິມານີ້ ມີແນວເອົານັ້ນແຫຼະ ມີແນວຕໍ່ເອົາ ເປີດເອົາ ເອົ້າ ຢ່າລົງໄມ້ຊາ ກະລະມັງຊິແຕກ ກະລະຂຶ້ນ ມັນແຕກລູກ ມັນແຕກ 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 ພໍຫາຍໄດ້ເລີຍ ບໍ່ເຮັດ ແລ້ວເຮັດໄດ້ໃດມັນຈຶ່ງຊິມາບັດນີ້ອ້າຍ? ເປີດເອົາຄັບ ເປີດສຽງເອົາ ເປີດເຄື່ອງສຽງເອົາ ອໍ ເປີດອັນສຽງແມງຊ້ອນນະບໍ່? ແມ່ນ ເອດ ວ່າເອົາມາປະໄວ້ນີ້ບັດນີ້ ໂດຍ ປະໄວ້ໃນເທິງນີ້ແຫຼະ ຫຍັບອອກອີກ ມັນຊິເພຂອງພໍ່ ແລ້ວມັນກຳລັງມາບໍ່? ໂດຍ ເອົາ ຊ່າງວ່າ ຂ້ອຍຄັນຢາກໄດ້ກົບກໍເປີດສຽງກົບໃສ່ນີ້ມັນກໍມາ ຖ້າເພິ່ນບໍ່ຊ່ອຍຕໍ່ກໍແມ່ນ ໂຍ ເຮົາກໍໄດ້ຫາເອງຫັ້ນແຫຼະ ເຮັດຈັ່ງໃດ ໂດຍ ເງິນກໍຍັງມີຢູ່ ໂດຍ ໝື່ນປາຍ ກັບ ໂດຍ ບໍລີກັບບໍ່ຕຽງກໍຊິ ອັນ ຊື້ບລັອກມາໃຫ້ລາວ ຄັນລາວກໍ່ເປັນກໍໄດ້ ກໍງ່າຍໆແລ້ວ ມັນຈັ່ງບໍ່ໄດ້ຈ້າງເນາະ ສະບາຍຢູ່ ໂດຍ ພີ່ນ້ອງເອີຍ ມາເບິ່ງເຈົ້າຂອງໄມ້ກ່ອນ ແມ່ເຫຼັກ ເດ້ ກໍຕິດເຫຼັກ ມັນດູດ ໄປເດີນັ້ນເດີ ຢູ່ດີມີແຮງເດີ ປີໃໝ່ເດີ ເດີອ້າຍເດີ ສະບາຍດີເດີ ໂດຍ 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 ໂຊກດີປີໃໝ່ເດີ ໂດຍ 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 ດຽວຊິໄປວຽກທາງອື່ນຕໍ່ ພີ່ນ້ອງເອີຍ ມາຢ້ຽມລາວກໍຍັງຄືເກົ່າເນາະ ເຮືອນຊານລາວກໍໄດ້. ຮະ ລົດຕຳລາວຂົ້ວ ລົດໄດ້ຊົນ ຮະ ລົດມັນຊົນລາວຂົ້ວ ນີ້ອ້າຍໄປແປງຢູ່ ມັນຕົກໃຈ ຕາຍເລີຍລົດ ບໍ່ຕາຍ ຮະ ເມຍເຈົ້າບໍ່ຮ້າຍບໍ? ເພິ່ນຊິຮ້າຍເຮັດຫຍັງ? ໃຜຊິຢາກໃຫ້ມັນຊົນວະ? ມັນບໍ່ຮ້າຍດອກ. ດຽວກ່ອນ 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 ຄືນກ່ອນ ເຮັດຈັ່ງໃດ? ເອົາ ເຮັດຈັ່ງໃດ? ເຮັດຈັ່ງໃດ? ເອົາໄປແບ່ງກັນກິນເດີລູກເດີ. ເອົາໄປ ໄປແບ່ງກັນເດີວັນນີ້ເດີ. ໄປ ລຸງເມືອປາກ່ອນເດີ. ເອົາ ຢູ່ດີມີແຮງ ສະບາຍດີພີ່ນ້ອງກ່ອນ. ບາຍບາຍ ບາຍບາຍເລັວ. ເອີຍ ເອົາໄປແບ່ງກັນເດີ. ໄປ ລຸງເມືອປາກ່ອນ. ເອົາ ພີ່ນ້ອງກັບນ້ອງໆເພິ່ນຢູ່ນຳກັນນີ້ເນາະ ນ້ອງບຸນທະວີບໍ່ຢູ່ວ່າຊັ້ນ ເພິ່ນເຂົ້າໄປໃນບ້ານບໍ່ເນາະ. ເອົາ ມີແຕ່ປະມານນີ້ເດີພີ່ນ້ອງ ເລື່ອງຊ່ອຍເຫຼືອນ້ອງບຸນທະວີ ນ້ອງສາຍຟ້າ ເຮົາກະ ບ່າວລີຍັງມີເງິນຢູ່ 6,000 ບ່າວເຕຍຍັງມີຢູ່ 6,000 ກະຖ້າເບິດນີ້ແລ້ວກະແມ່ນແລ້ວ ຖ້າເພິ່ນຜູ້ໃຫຍ່ໃຈດີ ຫຼືວ່າຜູ້ໃຫຍ່ທາງອັນນີ້ເພິ່ນບໍ່ຊ່ອຍມາ ກະແມ່ນເຮົາກະຊິຢຸດການຊ່ວຍເຫຼືອ ຖ້າມີຕໍ່ເຮົາກະຊິຊ່ອຍຕໍ່ ແຕ່ວ່າມັນດີຄືລາວກໍ່ເປັນເນາະ ອ້າຍລາວເຮັດເປັນ ຜົວລາວຫັ້ນ ເຮົາບໍ່ໄດ້ຈ້າງຊ່າງ ມັນກະງ່າຍໂຕນີ້ເນາະ. ກະຟັງໄປພີ່ນ້ອງເອີຍ ແຕ່ຊ່ອຍໄດ້ສ່ຳໃດກະສ່ຳນັ້ນແຫຼະ ເບິດສ່ຳໃດກະເບິດສ່ຳນັ້ນ ແນວໃດເຮົາກະຈັ່ງວ່າກັນເນາະ. ເອົາ ຢູ່ດີມີແຮງເນາະ ໂຊກໝານ ລ່ຳລວຍ. ບ່າວລີຂໍຕົວຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ແນວໃດກະຈັ່ງວ່າກັນ. ຂໍຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆເນາະ ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນທີ່ຊ່ອຍນ້ອງບຸນທະວີກັບນ້ອງສາຍຟ້າໂດຍຕະຫຼອດມາເນາະ. ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານປີໃໝ່ ໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີ ໃຫ້ເຮັງໆປັງໆ ສຸຂະພາບເຂັ້ມແຂງ ຢູ່ດີມີແຮງເນາະ. ບາຍບາຍພີ່ນ້ອງ ໄປກ່ອນເນາະ ສາທຸ ໂດຍ.